ທີ 17 ສິງຫາ 2026 ທີ່ຜ່ານມານີ້, ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ໄດ້ລົງຢ້ຽມຢາມ ແລະ ໃຫ້ຂວັນກຳລັງໃຈແກ່ປະຊາຊົນເມືອງໜອງບົກ ແລະ ເມືອງເຊບັ້ງໄຟ ໃນໄລຍະປະສົບກັບໄພພິບັດນ້ຳຖ້ວມຈາກທຳມະຊາດ, ເຊິ່ງໃນນັ້ນມີຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ມີຕາງໜ້າຈາກພະແນກການອ້ອມຂ້າງ, ການນຳເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຕິດຕາມ. ດ້ວຍຄວາມເປັນຫ່ວງເປັນໃຍດ້ານຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ຢູ່ໃນໄລຍະພົບກັບອຸປະສັກໄພພິບັດນ້ຳຖ້ວມຈາກທຳມະຊາດ, ເຊິ່ງທ່ານເລຂາພັກແຂວງພ້ອມດ້ວຍຄະນະ ແມ່ນໄດ້ຂີ່ເຮືອຂຶ້ນເລາະ ຂຶ້ນເບິ່ງໄປຕາມສາຍນ້ຳເຊບັ້ງໄຟ ແລະ ກໍເພື່ອຕິດຕາມເບິ່ງສະພາບນ້ຳຖ້ວມບັນດາບ້ານທີ່ຢູ່ລຽບຕາມສາຍນ້ຳເຊບັ້ງໄຟ ຈາກເທດສະບານເມືອງໜອງບົກໄປຫາບ້ານນ້ຳພຸ ແລະ ບ້ານນາພອກ, ສູນອົບພະຍົບເມືອງເຊບັ້ງໄຟ. ສຳລັບເມືອງໜອງບົກທົ່ວເມືອງປະກອບມີ 55 ບ້ານ ແລະ ສີ່ຕາແສງ ໃນເນື້ອທີ່ 10 ກວ່າເຮັກຕາ ໃນຈຳນວນ 51 ບ້ານ, ເນື້ອທີ່ສວນແມ່ນມີ 536 ເຮັກຕາ ແລະ ມີ 1,363 ຄອບຄົວທີ່ໄດ້ຮັບຜົນກະທົບ. ເສັ້ນທາງໄດ້ເສຍຫາຍເປ່ເພຈຳນວນ 16 ເສັ້ນ, ໂຮງຮຽນ 10 ແຫ່ງ ແລະ ສຳລັບເມືອງເຊບັ້ງໄຟແມ່ນມີນ້ຳຖ້ວມ 19 ບ້ານ, ໃນນີ້ຕາແສງສີບຸນເຮືອງແມ່ນມີ 10 ບ້ານ, ຕາແສງຄຳແພໃຕ້ມີເຈັດບ້ານ, ຕາແສງຄຳແພເໜືອມີສອງບ້ານ, ມີໂຮງຮຽນ 10 ແຫ່ງ. ເຊິ່ງຫຼັງຈາກນັ້ນແມ່ນໄດ້ຕິດຕາມເບິ່ງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້ ແລະ ກໍຍັງໄດ້ນຳເອົາເຄື່ອງອຸປະໂພກບໍລິໂພກ ພ້ອມດ້ວຍເງິນສົດຈຳນວນໜຶ່ງ ມອບໃຫ້ແກ່ອຳນາດການປົກຄອງເມືອງ ແລະ ອຳນາດການປົກຄອງຕາແສງ, ບ້ານ ແລະ ພໍ່ແມ່ປະຊາຊົນຈຳນວນໜຶ່ງ ເພື່ອຊ່ວຍເຫຼືອບັນເທົາທຸກໃນຂັ້ນເບື້ອງຕົ້ນກັນກ່ອນ. ແລະ ນີ້ກໍຄືການໃຫ້ຂວັນກຳລັງໃຈພໍ່ແມ່ປະຊາຊົນທາງແຂວງຄຳມ່ວນ ທີ່ປະສົບພົບພໍ້ກັບໄພພິບັດທາງທຳມະຊາດ ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງກຳລັງໃຈ ແລະ ກໍອີກໜຶ່ງກຳລັງແຮງຂອງການຊ່ວຍເຫຼືອຈາກທ່ານເລຂາພັກແຂວງຄຳມ່ວນພ້ອມກັນ. ເຊິ່ງນ້ຳຖ້ວມເມືອງນານ ແຂວງຫຼວງພະບາງ, ຝົນຕົກໜັກຫຼາຍຊົ່ວໂມງ ເຮັດໃຫ້ນ້ຳຖ້ວມພຽງໄຫຼຖ້ວມປະຊາຊົນໃນເຂດທົ່ງພຽງເມືອງນານຫຼາຍກວ່າ 20 ຄອບຄົວທີ່ໄດ້ຮັບຜົນກະທົບ. ໃນຄືນຂອງວັນທີ 18 ຫາຕອນເຊົ້າຂອງວັນທີ 19 ສິງຫາ 2026 ນີ້ ໄດ້ມີຝົນຕົກລົງມາຢ່າງຕໍ່ເນື່ອງ ແລະ ກໍໜັກໜ່ວງໃນເຂດເທດສະບານເມືອງນານ ແຂວງຫຼວງພະບາງ, ໂດຍສະເພາະຢູ່ທີ່ເຂດນາທົ່ງພຽງ, ເຮັດໃຫ້ນ້ຳຫ້ວຍພຽງໄຫຼທະລັກເຂົ້າຖ້ວມເນື້ອທີ່ນາຂອງປະຊາຊົນຢ່າງຮຸນແຮງ. ຕາມການໃຫ້ຂໍ້ມູນຂອງປະຊາຊົນໃນເຂດດັ່ງກ່າວໄດ້ລະບຸວ່າ, ສາເຫດຫຼັກທີ່ເຮັດໃຫ້ນ້ຳຖ້ວມໃນຄັ້ງນີ້ ແມ່ນເກີດຈາກລະບົບການລະບາຍນ້ຳຂອງຄອງເໝືອງນ້ຳແສງ ບໍ່ສາມາດລະບາຍນ້ຳໄດ້ທັນ, ເນື່ອງຈາກການວາງທໍ່ລະບາຍນ້ຳມີຂະໜາດນ້ອຍເກີນໄປ, ບໍ່ສົມສ່ວນກັບປະລິມານນ້ຳໄຫຼມາຢ່າງຫຼວງຫຼາຍ. ຜົນເສຍຫາຍໃນຄັ້ງນີ້ແມ່ນມີເນື້ອທີ່ນາເຂົ້າທີ່ກຳລັງຂຽວງາມ ແລະ ເຕີບໃຫຍ່ ໄດ້ຖືກນ້ຳຖ້ວມຂັງ. ສະພາບນ້ຳເມືອງນານທີ່ບ້ານນາຝາຍ ເມືອງນານ ແຂວງຫຼວງພະບາງ, ຊາວບ້ານກໍໄດ້ຊ່ວຍກັນຂົນຍ້າຍເຄື່ອງຂອງຕ່າງໆ ຂຶ້ນໄວ້ບ່ອນທີ່ປອດໄພແລ້ວ ແລະ ກໍໄດ້ຊ່ວຍກັນເຝົ້າລະວັງຕິດຕາມເບິ່ງສະຖານະການຂອງຝົນ ແລະ ນ້ຳທີ່ໄຫຼມາເພີ່ມຂຶ້ນ ຍັງຢູ່ໃນລະດັບສູງກວ່າປົກກະຕິຢູ່ໃນປັດຈຸບັນນີ້ເນາະ. ລາວໂທລະຄົມສາຂາແຂວງຫຼວງນ້ຳທາ ກໍໄດ້ມອບເປັນເຄື່ອງອຸປະໂພກບໍລິໂພກ ໃຫ້ແກ່ທາງບ້ານນ້ຳດີ ແລ້ວກໍບ້ານປ່າປົວ ເມືອງຫຼວງນ້ຳທາ. ຕາງໜ້າຜູ້ບໍລິຫານ ແລະ ພະນັກງານລາວໂທລະຄົມແຂວງຫຼວງນ້ຳທາ ໄດ້ລົງພື້ນທີ່ຕົວຈິງ ເພື່ອນຳເອົາເຄື່ອງຊ່ວຍເຫຼືອ ເຊິ່ງປະກອບມີເຂົ້າສານ, ອາຫານແຫ້ງ, ນ້ຳດື່ມ, ລວມມູນຄ່າທັງໝົດແມ່ນ 28 ລ້ານກີບ ໄປມອບໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທີ່ໄດ້ຮັບຜົນກະທົບ. ການລົງພື້ນທີ່ໃນຄັ້ງນີ້ບໍ່ພຽງແຕ່ເປັນການຊ່ວຍເຫຼືອທາງດ້ານວັດຖຸ, ແຕ່ຍັງເປັນການສົ່ງມອບກຳລັງໃຈອັນອົບອຸ່ນ ໃນໂອກາດທີ່ລາວໂທລະຄົມກ້າວເຂົ້າປີທີ 30. ພວກເຮົາຍິ່ງໃຫ້ຄວາມສຳຄັນກັບການຕອບແທນສັງຄົມ, ເຊິ່ງໃນຕະຫຼອດໄລຍະເວລາທີ່ຜ່ານມາ ບໍ່ໄດ້ເປັນພຽງແຕ່ຜູ້ໃຫ້ບໍລິການທາງດ້ານການສື່ສານພຽງເທົ່ານັ້ນ, ແຕ່ພວກເຮົາຄືຄອບຄົວທີ່ພ້ອມຈະເຊື່ອມຕໍ່ທຸກຄວາມຊ່ວຍເຫຼືອ, ຄວາມຮັກ ແລະ ຄວາມອົບອຸ່ນ ໃຫ້ຝາກໄປເຖິງທຸກພື້ນທີ່ທົ່ວປະເທດສະເໝີມາ. ດັ່ງນັ້ນ, ຂໍສົ່ງກຳລັງໃຈໃຫ້ທຸກຄອບຄົວປອດໄພ ແລະ ກັບຄືນສູ່ສະຖານະການປົກກະຕິໂດຍໄວ. ຈາກ ໃນຄ່ຳວັນທີ 19 ສິງຫາ 2026 ທ່ານ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ ໄດ້ເຄື່ອນໄຫວຢ້ຽມຢາມ ແລະ ຕິດຕາມເບິ່ງສະພາບນ້ຳຖ້ວມຢູ່ທີ່ເມືອງຫີນບູນ ແຂວງຄຳມ່ວນ, ເຊິ່ງມີບ້ານທີ່ໄດ້ຮັບຜົນກະທົບໄພນ້ຳຖ້ວມຈຳນວນ 54 ບ້ານ, ກວມເອົາ 54 ສ່ວນຮ້ອຍຂອງຈຳນວນບ້ານໃນທົ່ວເມືອງ ແລະ ມີ 3,294 ຄອບຄົວທີ່ໄດ້ຮັບຜົນກະທົບ. ນອກຈາກນີ້ຍັງມີເນື້ອທີ່ນາປີຖືກນ້ຳຖ້ວມຈຳນວນ 2,999 ເຮັກຕາ, ສວນມັນຕົ້ນອີກ 1,991 ເຮັກຕາ, ສວນຢາງພາລາ 231.1 ເຮັກຕາ ແລະ ພື້ນຖານໂຄງລ່າງ ເປັນຕົ້ນກໍຄືເສັ້ນທາງ, ລະບົບຊົນລະປະທານ, ໄຟຟ້າ ແລະ ໂຮງຮຽນຈຳນວນໜຶ່ງແມ່ນຖືກນ້ຳຖ້ວມ. ສ່ວນຜົນເສຍຫາຍແມ່ນຍັງບໍ່ສາມາດປະເມີນໄດ້ ເນື່ອງຈາກສະພາບນ້ຳຍັງຢູ່ໃນຫຼາຍເຂດບໍ່ທັນບົກແຫ້ງ. ສຳລັບທາງເມືອງຫີນບູນ, ທາງຄະນະຍັງໄດ້ລົງຢ້ຽມຢາມ ແລະ ຕິດຕາມເບິ່ງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຢູ່ທີ່ບ້ານວັງຫົວປາ ທີ່ເປັນອີກໜຶ່ງບ້ານທີ່ໄດ້ຮັບຜົນກະທົບໜັກເຊັ່ນດຽວກັນ, ປະກອບມີ 126 ຄອບຄົວ, ມີພົນລະເມືອງຢູ່ນຳກັນ 598 ຄົນ ແລະ ມີເນື້ອທີ່ນາຖືກຖ້ວມຈຳນວນ 50 ເຮັກຕາ, ເນື້ອທີ່ປູກມັນຕົ້ນ 1 ເຮັກຕາ, ເນື້ອທີ່ປູກຢາງພາລາ 15 ເຮັກຕາ. ຈາກນັ້ນກໍຍັງໄດ້ສືບຕໍ່ເດີນທາງຕິດຕາມສະພາບນ້ຳຖ້ວມຢູ່ທີ່ເມືອງເຊບັ້ງໄຟ, ເຊິ່ງໄດ້ຢ້ຽມຢາມສູນອົບພະຍົບຊົ່ວຄາວຢູ່ທີ່ບ້ານແກ້ງແຕ, ລວມມີສອງບ້ານກໍຄືບ້ານແກ້ງແຕ ແລະ ບ້ານທ່າຄໍ້, ມີຈຳນວນ 75 ຄອບຄົວທີ່ໄດ້ຍົກຍ້າຍມາຢູ່ທີ່ສູນດັ່ງກ່າວ. ສຳລັບການລົງຕິດຕາມສະພາບນ້ຳຖ້ວມໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງສອງການນຳຂັ້ນສູນກາງ ແລະ ການນຳຂອງແຂວງ ຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ພ້ອມດຽວກັນນີ້ກໍຍັງໄດ້ມອບເປັນເຄື່ອງອຸປະໂພກບໍລິໂພກ ແລະ ເງິນຈຳນວນໜຶ່ງໃຫ້ແກ່ບ້ານວັງຫົວປາ ແລະ ສູນອົບພະຍົບຊົ່ວຄາວບ້ານແກ້ງແປ ເພື່ອແຈກຢາຍໃຫ້ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້ນັ້ນເອງທ່ານຜູ້ຊົມ. ທາງໂທລະພາບຂອງພວກເຮົາກໍຕ້ອງຂໍເປັນກຳລັງໃຈໃຫ້ກັບພໍ່ແມ່ພີ່ນ້ອງຢູ່ທາງແຂວງຄຳມ່ວນເຊັ່ນດຽວກັນນະທ່ານຜູ້ຊົມ, ຂໍໃຫ້ຜ່ານພົ້ນວິກິດການນີ້. ໃນທ້າຍອາທິດທີ່ຜ່ານມາ, ທ່ານ ບຸນເພັງ ຈັນທະວົງສຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ລົງຕິດຕາມເບິ່ງພື້ນທີ່ທຳການຜະລິດກະສິກຳຢູ່ທີ່ເມືອງປາກກະດິງ, ນຳພາໂດຍທ່ານ ດຳ ເພີນຈິດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ ພ້ອມດ້ວຍຄະນະ. ການລົງເຄື່ອນໄຫວໃນຄັ້ງນີ້ໄດ້ລົງຕິດຕາມເບິ່ງເນື້ອທີ່ທຳການຜະລິດຢູ່ທີ່ເຂດບ້ານນາເຄືອ ແລະ ບ້ານທົ່ງນາມີ, ພົບເຫັນວ່າມີເນື້ອທີ່ນາ ແລະ ສວນມັນຕົ້ນຖືກນ້ຳຖ້ວມເສຍຫາຍຫຼາຍສົມຄວນ, ເຊິ່ງປັດຈຸບັນນີ້ຍັງມີເນື້ອທີ່ນາບາງຈຸດຖືກນ້ຳຖ້ວມຂັງຢູ່. ໜ່ວຍງານກະສິກຳຂັ້ນເມືອງຍັງໄດ້ໃຫ້ຮູ້ຕື່ມອີກວ່າ ປີ 2026 ນີ້ ເນື້ອທີ່ທຳການຜະລິດຢູ່ພາຍໃນເມືອງປາກກະດິງບາງເຂດແມ່ນຖືກນ້ຳຖ້ວມເຖິງສາມຄັ້ງແລ້ວ, ມີຈຳນວນ 22 ບ້ານ ໄດ້ຮັບຜົນກະທົບໄປ 1,804 ຄອບຄົວ, ມີເນື້ອທີ່ນາຖືກນ້ຳຖ້ວມ 1,496 ເຮັກຕາ, ເນື້ອທີ່ສວນມັນຕົ້ນຖືກນ້ຳຖ້ວມ 962 ເຮັກຕາ. ປັດຈຸບັນແມ່ນຍັງບໍ່ສາມາດສະຫຼຸບຜົນເສຍຫາຍໄດ້ເທື່ອ. ເມື່ອເຫັນເຖິງສະພາບເນື້ອທີ່ທຳການຜະລິດມີຄວາມເສຍຫາຍຄືແນວນັ້ນ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກໍໄດ້ຊີ້ນຳໃຫ້ທາງຂັ້ນເມືອງ ຈົ່ງໄດ້ເກັບກຳຂໍ້ມູນໃຫ້ລະອຽດ, ພ້ອມຂຽນບົດລາຍງານ ແລະ ຂຶ້ນແຜນສະເໜີແນວພັນພືດ ເພື່ອນຳໄປຊ່ວຍເຫຼືອຊຸກຍູ້ຊາວກະສິກອນປູກພືດລະດູແລ້ງເພື່ອທົດແທນ. ເຊິ່ງໃນໂອກາດດຽວກັນນີ້ກໍຍັງໄດ້ລົງໄປຊຸກຍູ້ການເຮັດຟາມໄກ່ຂອງທ້າວບີຢູ່ບ້ານນ້ຳທອນ ໄດ້ລ້ຽງແມ່ພັນໄກ່ໄຂ່ 5,000 ໂຕ, ເຊິ່ງທ້າວບີໄດ້ໃຫ້ຮູ້ວ່າ ການເຮັດຟາມໄກ່ໄຂ່ກໍພົບຄວາມຫຍຸ້ງຍາກ ຍ້ອນຍັງບໍ່ມີປະສົບການ, ການນຳເອົາແມ່ພັນໄກ່ເຂົ້າມາລ້ຽງ ກໍບໍ່ໄດ້ແມ່ພັນທີ່ໃຫຍ່ຕາມກຳນົດ, ເຮັດໃຫ້ໄຂ່ໄກ່ອອກໄຂ່ໄດ້ຊ້າ, ບໍ່ໄດ້ຕາມກຳນົດເວລາທີ່ຄາດຫວັງໄວ້. ພ້ອມກັນນັ້ນ, ທາງທີມງານທັງແຂວງ ແລະ ກໍທັງເມືອງ ກໍໄດ້ໃຫ້ກຳລັງໃຈ ແລະ ກໍໄດ້ໃຫ້ກຳລັງຕໍ່ກັບການ ກໍໄດ້ມີການໃຫ້ກຳລັງໃຈຕໍ່ກັບການລ້ຽງໄກ່ໄຂ່ຕໍ່ໄປເນາະທ່ານຜູ້ຊົມ, ພ້ອມທັງໄດ້ແນະນຳເຕັກນິກວິຊາການກ່ຽວກັບວິທີການລ້ຽງ, ການປ້ອງກັນພະຍາດ ແລະກໍການບຳບັດນ້ຳເສຍນຳຕື່ມອີກ. ແລະນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຢູ່ທີ່ທາງດ້ານແຂວງບໍລິຄຳໄຊ ທີ່ທາງຄະນະກໍໄດ້ລົງຕິດຕາມເບິ່ງພື້ນທີ່ທຳການຜະລິດຂອງພໍ່ແມ່ປະຊາຊົນຢູ່ທີ່ເມືອງປາກກະດິງ ທີ່ຖືກຜົນກະທົບຈາກໄພນ້ຳຖ້ວມນັ້ນເອງທ່ານຜູ້ຊົມ. ອັນນີ້ກໍເປັນພາບທີ່ພວກເຮົານຳມາໃຫ້ບາງທ່ານໃຫ້ແກ່ພ້ອມກັນ. ເຮືອຊ່ວງຫຼວງພະບາງມີເອກະລັກ ແລະ ຈຸດພິເສດສະເພາະທີ່ເປັນການອະນຸລັກຮັກສາມູນມໍລະດົກຂອງຫຼວງພະບາງໄວ້ໂດຍແທ້. ບຸນຊ່ວງເຮືອເດືອນເກົ້າ ຫໍ່ເຂົ້າປະດັບດິນທີ່ນະຄອນຫຼວງພະບາງ ຈະໄດ້ຈັດຂຶ້ນໃນວັນທີ 11 ກັນຍາ 2026 ນີ້, ເຊິ່ງມີເຮືອປະເພນີ 19 ລຳເຂົ້າຮ່ວມແຂ່ງຂັນ. ພິເສດແມ່ນມີລາງວັນທີ່ມອບໃຫ້ເຮືອຊ່ວງທີ່ຮັກສາຮີດຄອງປະເພນີວັດທະນະທຳ, ໂຄງສ້າງ, ຮູບແບບຕ່າງໆຂອງຫຼວງພະບາງໄດ້ຢ່າງສົມບູນທີ່ສຸດ. ນີ້ຖືເປັນລາງວັນທີ່ເປັນສິ່ງກະຕຸກຊຸກຍູ້ໃຫ້ເຮືອຊ່ວງໃນຫຼວງພະບາງຮັກສາຮູບແບບຂອງບັນພະບຸລຸດໄວ້ໃຫ້ໝັ້ນຄົງ, ບໍ່ຫຼົງໄປກັບຮູບແບບທີ່ຫວັງເອົາຊະນະດ້ວຍຄວາມບາງ, ຄວາມໄວຢ່າງດຽວ, ແຕ່ເປັນການອະນຸລັກຮັກສາມູນມໍລະດົກ ຂອງຫຼວງພະບາງໄວ້ໂດຍແທ້. ແລະ ທາງການຈັດຕັ້ງກໍໄດ້ສົ່ງເສີມໃຫ້ເປັນເອກະລັກຂອງຫຼວງພະບາງມາຕະຫຼອດ. ນອກຈາກນີ້ກໍຍັງມີວິທີຂອງການຫຍົມເຮືອຂອງສີພາຍທີ່ເປັນຈຸດພິເສດ ດຶງດູດໃຫ້ແຂກຕ່າງດ້າວ, ຊາວຕ່າງເມືອງເຂົ້າມາທ່ຽວຫຼວງພະບາງເມືອງມໍລະດົກໂລກໄດ້ຫຼາຍຂຶ້ນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງກິດຈະກຳທີ່ເພິ່ນຈະໄດ້ຈັດຂຶ້ນໃນມໍ່ໆນີ້ທ່ານຜູ້ຊົມ. ພວກເຮົາກໍໄດ້ນຳເອົາຂໍ້ມູນດັ່ງກ່າວລາຍງານໃຫ້ທ່ານຜູ້ຊົມນັ້ນໄດ້ຮັບຊາບ. ໃນຄ່ຳວັນທີ 16 ສິງຫາ 2026 ນີ້ ຢູ່ທີ່ຫໍວັດທະນະທຳແຫ່ງຊາດ ໂຮງຮຽນພັດທະນາ ໄດ້ຈັດພິທີສະຫຼຸບສົກຮຽນ 2025-2026 ແລະ ວາງທິດທາງແຜນການການຮຽນການສອນສົກຮຽນ 2026-2027 ໂດຍການເຂົ້າຮ່ວມຂອງທ່ານນາງ ຫຼີປາເອຍ ລີບົວເປົ້າ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ບຸນຕີ ສິດທິນົນທອງ ທີ່ປຶກສາສູງສຸດໂຮງຮຽນພັດທະນາ, ມີຜູ້ອຳນວຍການ, ຜູ້ຕາງໜ້າຈາກພາກສ່ວນການສຶກສາ, ຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ກໍນັກຮຽນເຂົ້າຮ່ວມດ້ວຍກັນ. ເຊິ່ງຢູ່ໃນພິທີດັ່ງກ່າວ, ທ່ານອາຈານ ພອນປັນຍາ ສິດທິນົນທອງ ຜູ້ອຳນວຍການໂຮງຮຽນພັດທະນາ ກໍໄດ້ຜ່ານບົດສະຫຼຸບປີຮຽນ ໄດ້ລາຍງານວ່າ ປັດຈຸບັນໂຮງຮຽນພັດທະນາແມ່ນມີນັກຮຽນລວມ 2,054 ຄົນ ແລະ ຄູຝຶກອາຈານອີກຈຳນວນ 108 ຄົນ. ຄວບຄຸມສາມລະດັບການສຶກສາ ກໍຄື ອະນຸບານ, ປະຖົມ ແລະ ມັດທະຍົມ. ໂຮງຮຽນແມ່ນໄດ້ເອົາໃຈໃສ່ພັດທະນາຄູອາຈານ, ປັບປຸງການຮຽນການສອນ ແລະ ຈັດກິດຈະກຳເສີມທັກສະໃຫ້ແກ່ນັກຮຽນຢ່າງຮອບດ້ານ. ຈຸດເດັ່ນສຳຄັນໃນສົກຮຽນທີ່ຜ່ານມາ ແມ່ນຜົນງານດ້ານການສອບເສັງນັກຮຽນເກັ່ງ, ເຊິ່ງນັກຮຽນຂອງໂຮງຮຽນສາມາດຄວ້າລາງວັນໃນຫຼາຍວິຊາ ທັງລະດັບເມືອງ, ນະຄອນຫຼວງ ແລະ ກໍລະດັບຊາດ. ເຊິ່ງໃນນັ້ນແມ່ນມີນັກຮຽນໜຶ່ງຄົນຄວ້າໄດ້ອັນດັບສາມ ນັກຮຽນເກັ່ງລະດັບຊາດ ວິຊາເຄມີສາດ ແລະ ອີກໜຶ່ງຄົນໄດ້ຮັບລາງວັນຊົມເຊີຍລະດັບຊາດໃນວິຊາຟີຊິກສາດນັ້ນເອງ. ສຳລັບຜົນການສອບເສັງເລື່ອນຂັ້ນ ແລະ ຈົບຊັ້ນຂອງນັກຮຽນຂອງໂຮງຮຽນພັດທະນາ ແມ່ນບັນລຸອັດຕາສອບເສັງຜ່ານ 100 ສ່ວນຮ້ອຍ. ພິເສດແມ່ນມີນັກຮຽນຈຳນວນ 12 ຄົນທີ່ສາມາດເສັງຈົບຊັ້ນໄດ້ຄະແນນ 9 ຂຶ້ນໄປທຸກວິຊາ ແລະ ກໍໄດ້ຮັບໃບປະກາສະນີຍະບັດແດງ. ໃນນັ້ນແມ່ນມີຊັ້ນ ມ.4 ຈຳນວນສາມຄົນ, ຊັ້ນ ມ.7 ຈຳນວນເກົ້າຄົນ. ຜົນງານດັ່ງກ່າວຖືເປັນອີກໜຶ່ງຜົນສຳເລັດທີ່ສະທ້ອນເຖິງຄຸນນະພາບການຮຽນການສອນ ແລະ ຄວາມທຸ່ມເທຂອງຄູອາຈານທຸກໆຄົນ. ເຊິ່ງພ້ອມດຽວກັນນີ້ ໂຮງຮຽນກໍຍັງໄດ້ມີໃຫ້ຄວາມສຳຄັນຕໍ່ການສ້າງແຮງຈູງໃຈ, ໂດຍມີການຍ້ອງຍໍ ແລະ ມອບລາງວັນທຶນການສຶກສາໃຫ້ແກ່ນັກຮຽນດີ, ນັກຮຽນເກັ່ງ, ລວມທັງສົ່ງເສີມຄູຜູ້ສອນ. ໃນສົກຮຽນ 2025-2026 ໂຮງຮຽນກໍໄດ້ລົງທຶນຊຸກຍູ້ການສ້າງນັກຮຽນເກັ່ງ ແລະ ຄູຜູ້ສອນຈຳນວນ 115 ລ້ານກີບ, ມອບທຶນການສຶກສາຈຳນວນ 265 ລ້ານກີບ ໃຫ້ລູກພະນັກງານ, ຄູອາຈານ ແລະ 145 ລ້ານກີບໃຫ້ນັກຮຽນດີ, ນັກຮຽນເກັ່ງ. ສຳລັບແຜນພັດທະນາການສຶກສາໃນສົກຮຽນ 2026-2027 ໂຮງຮຽນພັດທະນາຈະສືບຕໍ່ຍົກສູງຄຸນນະພາບ ຄູອາຈານ ໂດຍເພີ່ມຂີດຄວາມສາມາດໃນການນຳໃຊ້ ICT ແລະ AI ເຂົ້າໃນການບໍລິຫານ ແລະ ການຮຽນການສອນ, ປັບປຸງຫ້ອງຮຽນ ແລະ ຫ້ອງທົດລອງ, ພ້ອມທັງສົ່ງເສີມພາສາອັງກິດ ແລະ ພາສາຍີ່ປຸ່ນ. ພ້ອມດຽວກັນນີ້ຍັງມຸ່ງເນັ້ນການບຳລຸງທັງນັກຮຽນເກັ່ງ ແລະ ນັກຮຽນທີ່ຕ້ອງການຄວາມຊ່ວຍເຫຼືອ ເພື່ອຍົກສູງຜົນການຮຽນໃຫ້ດີຂຶ້ນຢ່າງຕໍ່ເນື່ອງ. ຈາກຜົນງານທີ່ຜ່ານມາສູ່ການສ້າງເປົ້າໝາຍໃໝ່, ໂຮງຮຽນປາດຖະໜາຈະສືບຕໍ່ສ້າງຄຸນນະພາບການສຶກສາ, ພັດທະນານັກຮຽນຮອບດ້ານ ແລະ ສ້າງຜົນງານໃໝ່ໆ ເພື່ອສ້າງຊື່ສຽງໃຫ້ແກ່ໂຮງຮຽນຢ່າງຕໍ່ເນື່ອງອີກຕໍ່ໄປ, ທ່ານຜູ້ຊົມ. ສຳລັບພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 19 ສິງຫາ 2026 ນີ້ ຢູ່ທີ່ສະໂມສອນຂອງພະແນກ ໂດຍການເຂົ້າຮ່ວມຂອງທ່ານສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານສະຫາຍ ແສງອະລຸນ ສຸລິຍະວົງ ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ. ແລະ ໃນກອງປະຊຸມດັ່ງກ່າວ, ທ່ານສະຫາຍ ອາດສະພັງທອງ ສີພັນດອນ ກໍໄດ້ກ່າວມີຄຳເຫັນຕໍ່ກອງປະຊຸມວ່າ, ກົດລະບຽບຂອງພັກແມ່ນກົດໝາຍພື້ນຖານ, ແມ່ນບ່ອນອີງໃນການຈັດຕັ້ງ ແລະ ເຄື່ອນໄຫວທັງໝົດຂອງພັກ. ມັນແມ່ນການນຳກຳນົດຫຼັກການ, ມາດຕະຖານ, ລະບອບລະບຽບການພາຍໃນພັກ ເພື່ອແນໃສ່ຮັບປະກັນຄວາມເປັນເອກະພາບທາງດ້ານແນວຄິດ, ການຈັດຕັ້ງ ແລະ ການກະທຳຂອງທົ່ວພັກ. ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຜ່ານມາ, ໄດ້ມີການຄົ້ນຄວ້າ ແລະ ປັບປຸງບາງເນື້ອໃນຂອງກົດລະບຽບພັກ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ແນໃສ່ຍົກສູງສະມັດຖະພາບ, ການນຳພາ ແລະ ລັກສະນະຕໍ່ສູ້ຂອງພັກ, ຮັບປະກັນຄວາມເປັນແບບຢ່າງ, ຄວາມບໍລິສຸດຜຸດຜ່ອງຂອງຖັນແຖວສະມາຊິກພັກ ແລະ ຄວາມປອດໃສເຂັ້ມແຂງໜັກແໜ້ນຂອງການຈັດຕັ້ງພັກທຸກຂັ້ນ. ດັ່ງນັ້ນ, ການຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມໃນຄັ້ງນີ້ ຈຶ່ງມີຄວາມຈຳເປັນພາວະວິໄສ ແລະ ມີຄວາມໝາຍຍຸດທະສາດຢ່າງຍິ່ງ. ມັນບໍ່ພຽງແຕ່ແມ່ນການປະຕິບັດຕາມຄຳແນະນຳຂອງຄະນະຈັດຕັ້ງສູນກາງພັກແຕ່ພຽງເທົ່ານັ້ນ, ແຕ່ຫາກແມ່ນການສ້າງຄວາມເປັນເອກະພາບຢ່າງເດັດຂາດໃນການຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບບັນດາເນື້ອໃນ, ຫຼັກການ, ວິທີການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12 ໃຫ້ຖືກຕ້ອງ ແລະ ໄປໃນທິດທາງດຽວກັນໃນທົ່ວພັກ. ເພື່ອຮັບປະກັນໃຫ້ກອງປະຊຸມໃນຄັ້ງນີ້ບັນລຸຕາມຄາດໝາຍ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ, ຂໍເນັ້ນໜັກ ແລະ ຮຽກຮ້ອງມາຍັງບັນດາສະຫາຍ ຈົ່ງຍົກສູງຄວາມຮັບຜິດຊອບການເມືອງ, ສຸມຈິດສຸມໃຈ, ຕັ້ງໜ້າຕິດຕາມ ແລະ ຄົ້ນຄວ້າຮ່ຳຮຽນເອົາເນື້ອໃນຈິດໃຈຂອງກົດລະບຽບພັກ ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກຢ່າງລະອຽດ, ເລິກເຊິ່ງ ແລະ ຖີ່ຖ້ວນ. ຂໍໃຫ້ບັນດາສະຫາຍເຊື່ອມໂຍງເນື້ອໃນກົດລະບຽບພັກເຂົ້າກັບພຶດຕິກຳຕົວຈິງຂອງການເຄື່ອນໄຫວວຽກງານຢູ່ພາຍໃນຄະນະພັກຮາກຖານ, ໜ່ວຍພັກຂອງຕົນ, ຊອກໃຫ້ເຫັນທັງດ້ານດີທີ່ຕ້ອງສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ຮັບການປັບປຸງແກ້ໄຂໃຫ້ທັນການ. ບັນດາສະຫາຍຕ້ອງນຳເອົາເນື້ອໃນຈິດໃຈດັ່ງກ່າວໄປຫັນເປັນແຜນການເຄື່ອນໄຫວຕົວຈິງ ເພື່ອເຮັດໃຫ້ການຈັດຕັ້ງປະຕິບັດກົດລະບຽບເປັນກິດຈະວັດປະຈຳວັນຂອງສະມາຊິກພັກທຸກໆສະຫາຍ. ເຊິ່ງຫຼັງຈາກນັ້ນ, ທ່ານສະຫາຍ ບຸນເພັງ ສີນະວົງພອນ ຄະນະປະຈຳພັກ, ປະທານຄະນະກວດກາພັກ, ປະທານອົງການກວດກາລັດນະຄອນຫຼວງວຽງຈັນ ກໍໄດ້ຂຶ້ນເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ເພີ່ມຕື່ມອີກ. ແລະ ທັງໝົດນີ້ກໍຄືວຽກງານຂອງທາງພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄດ້ເຜີຍແຜ່ກົດລະບຽບຂອງພັກສະໄໝທີ 12. ເຊິ່ງພິທີດັ່ງກ່າວກ່າວຮັບໂດຍທ່ານພັນເອກ ສົມສະໜິດ ຈັນທະວົງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍບັນດາຄະນະກົມ, ຄະນະສະເພາະກິດ, ເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ຜູ້ຕາງໜ້າຈາກພາກສ່ວນຕ່າງໆເຂົ້າຮ່ວມ. ອາວຸດປືນທີ່ມອບໃນຄັ້ງນີ້ປະກອບມີ 101 ກະບອກ, ໃນນັ້ນແມ່ນມີປືນສັ້ນ 76 ກະບອກ, ປືນຍາວ 25 ກະບອກ, ມອບຈາກກອງບັນຊາການ ປກສ ແຂວງຈຳປາສັກ 92 ກະບອກ, ປືນສັ້ນ 75 ກະບອກ, ປືນຍາວ 17 ກະບອກ, ກອງບັນຊາການ ປກສ ແຂວງອັດຕະປື 11 ກະບອກ, ປືນສັ້ນ 3 ກະບອກ, ປືນຍາວ 8 ກະບອກ. ພ້ອມດຽວກັນນີ້ກໍຍັງມີພະນັກງານບຳນານໜຶ່ງທ່ານ ໄດ້ມາມອບປືນສັ້ນ 1 ກະບອກ ແລະ ຈາກຄອບຄົວນັກທຸລະກິດ 1 ກະບອກ, ລວມທັງໝົດແມ່ນ 103 ກະບອກ. ທັງໝົດນີ້ແມ່ນບັນດາອາວຸດທີ່ເຈົ້າໜ້າທີ່ ເກັບກຳໄດ້ຈາກການລົງໂຄສະນາຂົນຂວາຍ, ການກວດກາລາດຕະເວນຕາມຂອບເຂດຄວາມຮັບຜິດຊອບ, ພ້ອມທັງໄດ້ຮັບເອົາການມອບຄືນດ້ວຍຄວາມສະໝັກໃຈຈາກພະນັກງານອາວຸໂສບຳນານ, ພໍ່ແມ່ປະຊາຊົນຜູ້ທີ່ມີນ້ຳໃຈຮັກຊາດ ທີ່ເຫັນໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງການມີອາວຸດວັດຖຸລະເບີດໄວ້ໃນຄອບຄອງໂດຍບໍ່ຖືກຕ້ອງຕາມກົດໝາຍນັ້ນເອງ. ເຊິ່ງໃນພິທີດັ່ງກ່າວຍັງໄດ້ມີການເຊັນບົດບັນທຶກມອບຮັບອາວຸດປືນເສິກ ແລະ ຍັງໄດ້ມອບໃບຊົມເຊີຍໃຫ້ແຕ່ລະພາກສ່ວນຕາງໜ້າລົງນາມເຊັນມອບ ໂດຍມີທ່ານພັນໂທ ຄຳສະໝຸດ ຜິວຜ່ອງ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກອງບັນຊາການ ປກສ ແຂວງຈຳປາສັກ, ທ່ານພັນໂທ ພັນມະນີ ກຸນລະບຸດ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກອງບັນຊາການ ປກສ ແຂວງອັດຕະປື, ທ່ານພັນໂທ ໄພວັນ ວົງສາ ພະນັກງານບຳນານ ກົມ 509 ແລະ ທ່ານ ວັນໄຊ ວັນນະວົງ ຄອບຄົວນັກທຸລະກິດບ້ານຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລົງນາມເຊັນໂດຍທ່ານພັນເອກ ສົມສະໜິດ ຈັນທະວົງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ໂດຍມີພະນັກງານນຳພາຫຼັກແຫຼ່ງແຕ່ລະພາກສ່ວນເຂົ້າຮ່ວມເປັນສັກຂີພະຍານ. ການມອບຮັບໃນຄັ້ງນີ້ແມ່ນໄດ້ຈັດຕັ້ງປະຕິບັດຢ່າງເຂັ້ມງວດຕາມຄຳສັ່ງສະບັບເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ, ຄຳສັ່ງເລກທີ 31/ຄປກຊ-ປກສ ວ່າດ້ວຍການສຸມໃສ່ເກັບກູ້ ແລະ ຄຸ້ມຄອງອາວຸດປືນປະເພດຕ່າງໆ, ຄຳສັ່ງສະບັບເລກທີ 16/ປກສ ວ່າດ້ວຍການຈັດຕັ້ງປະຕິບັດວຽກງານກວດກາ ແລະ ເກັບກູ້ອາວຸດລັກສະນະສຶກສາ. ເຊິ່ງວ່າໃນໂອກາດນີ້ ທ່ານພັນເອກ ສົມສະໜິດ ຈັນທະວົງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກໃຫ້ຄະນະຮັບຜິດຊອບ ຈົ່ງເພີ່ມທະວີຄວາມເອົາໃຈໃສ່ໃນການຄຸ້ມຄອງ, ເກັບຮັກສາອາວຸດທີ່ເກັບກູ້ມາໄດ້ ໃຫ້ມີຄວາມປອດໄພ 100%, ພ້ອມທັງໂຄສະນາເຜີຍແຜ່ໃຫ້ປະຊາຊົນ ແລະ ທຸກພາກສ່ວນໃນສັງຄົມ ເຂົ້າໃຈເຖິງຜົນຮ້າຍຂອງການຄອບຄອງອາວຸດປືນ ແລະ ວັດຖຸລະເບີດ ໂດຍບໍ່ຖືກຕ້ອງຕາມກົດໝາຍ ເພື່ອຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງແທ້ຈິງ. ແລະ ນີ້ກໍຖືໄດ້ວ່າເປັນການມອບຮັບອາວຸດປືນທີ່ ປກສ ແຂວງອັດຕະປື ແລະ ປກສ ແຂວງຈຳປາສັກ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 19 ສິງຫາ 2026 ຢູ່ທີ່ຫ້ອງວ່າການປົກຄອງເມືອງ, ໂດຍການເຂົ້າຮ່ວມຂອງທ່ານ ວົງສະຫວັນ ດອນພູຫຼວງ ຮອງປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີຮອງຫົວໜ້າຄະນະໂຄສະນາອົບຮົມ, ຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ, ພ້ອມດ້ວຍຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT ເຂົ້າຮ່ວມດ້ວຍກັນ. ໃນພິທີກໍໄດ້ຮັບຟັງການເຜີຍແຜ່ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ການພັດທະນາສະຖານທີ່ຈອດລົດໃນຕົວເມືອງ ແລະ ການນຳໃຊ້ລົດເມດ່ວນ BRT ຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ. ເຊິ່ງຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ການພັດທະນາສະຖານທີ່ຈອດລົດໃນຕົວເມືອງໃນນະຄອນຫຼວງວຽງຈັນ ໄດ້ກຳນົດຫຼັກການບໍລິການສະຖານທີ່ຈອດລົດເມແບບລວມສູນ ແລະ ທັນສະໄໝ, ໂດຍໄດ້ແບ່ງປະເພດສະຖານທີ່ຈອດລົດອອກເປັນສອງປະເພດຢ່າງຈະແຈ້ງດ້ວຍກັນກໍຄື ສະຖານທີ່ຈອດລົດຖາວອນ ເຊັ່ນ ອາຄານຈອດລົດທັນສະໄໝ, ລານຈອດລົດ, ສະຖານທີ່ຈອດລົດໃຕ້ດິນ ແລະ ຈຸດຈອດລົດແຄມທາງທີ່ກຳນົດເປັນສະຖານທີ່ຈອດລົດໂດຍສະເພາະ. ສະຖານທີ່ຈອດລົດຊົ່ວຄາວປະກອບມີ ຈຸດຄ່ຽນຖ່າຍສິນຄ້າ, ຈຸດຮັບສົ່ງຜູ້ໂດຍສານ ແລະ ສະຖານທີ່ຈອດລົດສຳລັບງານປະເພນີ, ງານວາງສະແດງ ແລະ ກິດຈະກຳຕ່າງໆ. ພ້ອມດຽວກັນນີ້, ຮ່າງຂໍ້ຕົກລົງຍັງໄດ້ກຳນົດຂໍ້ຫ້າມຢ່າງເຂັ້ມງວດ ເຊັ່ນ ຫ້າມນຳໃຊ້ໜ້າທາງ ແລະ ທາງຍ່າງເປັນບ່ອນບໍລິການຈອດລົດ, ເກັບຄ່າບໍລິການເກີນອັດຕາທີ່ກຳນົດ, ຫ້າມເກັບຄ່າບໍລິການກັບພາຫະນະຂອງຄົນພິການ ແລະ ອື່ນໆ. ໃນພິທີກໍໄດ້ຮັບຟັງການເຜີຍແຜ່ເອກະສານຄວາມເປັນມາຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ແລະ ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດທາງການສັນຈອນໃນເຂດກາງຕົວເມືອງນະຄອນຫຼວງວຽງຈັນນຳຕື່ມອີກ ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານ. ກອງປະຊຸມດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 20 ສິງຫາ 2026 ນີ້ ທີ່ສານປະຊາຊົນສູງສຸດ, ໂດຍການເປັນປະທານຂອງທ່ານ ຄູນ ຜາສຸກ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມ, ຫົວໜ້າຄະນະສານ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງສານປະຊາຊົນເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄູນ ຜາສຸກ ໄດ້ກ່າວວ່າ, ກອງປະຊຸມເຜີຍແຜ່ກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ໃນຄັ້ງນີ້ ແມ່ນໜຶ່ງໃນພາລະກິດສຳຄັນຂອງພັກ ແລະ ລັດ, ໂດຍເນັ້ນໃຫ້ການບໍລິຫານລັດ, ການບໍລິຫານສັງຄົມ ແລະ ການຄຸ້ມຄອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ ຕ້ອງດຳເນີນໄປຕາມກົດໝາຍ. ການດຳເນີນຄະດີແພ່ງເປັນກົນໄກອັນສຳຄັນໃນການຮັບປະກັນໃຫ້ການແກ້ໄຂຂໍ້ຂັດແຍ່ງທາງແພ່ງເປັນໄປຢ່າງຍຸຕິທຳ, ໂປ່ງໃສ, ທັນເວລາ ແລະ ສອດຄ່ອງກັບຫຼັກນິຕິກຳ. ກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ໄດ້ຮັບການປັບປຸງເນື້ອໃນຫຼາຍດ້ານ ເພື່ອແກ້ໄຂຂໍ້ຈຳກັດໃນການນຳໃຊ້ກົດໝາຍສະບັບເກົ່າ, ປັບປຸງຂັ້ນຕອນໃຫ້ມີຄວາມຊັດເຈນ, ສະດວກ, ຮັດກຸມ ແລະ ມີປະສິດທິຜົນຫຼາຍຂຶ້ນ, ພ້ອມທັງຮັບປະກັນການຄຸ້ມຄອງສິດ ແລະ ຜົນປະໂຫຍດອັນຊອບທຳຂອງຄູ່ຄວາມ ແລະ ຜູ້ທີ່ກ່ຽວຂ້ອງ. ສະນັ້ນ, ການຈັດກອງປະຊຸມເຜີຍແຜ່ໃນຄັ້ງນີ້ ຈຶ່ງມີຄວາມສຳຄັນຫຼາຍ ເພື່ອໃຫ້ຜູ້ປະຕິບັດໜ້າທີ່, ໂດຍສະເພາະພະນັກງານສານປະຊາຊົນສູງສຸດ, ຜູ້ປະກອບວິຊາຊີບທາງດ້ານກົດໝາຍ ແລະ ຜູ້ທີ່ກ່ຽວຂ້ອງໄດ້ຮັບຮູ້ ແລະ ເຂົ້າໃຈບັນດາຫຼັກການໃໝ່, ບັນດາຂັ້ນຕອນ ແລະ ຂໍ້ກຳນົດຕ່າງໆຂອງກົດໝາຍຢ່າງຖືກຕ້ອງ ແລະ ເປັນເອກະພາບ. ວຽກງານການດຳເນີນຄະດີແພ່ງ ມີບົດບາດສຳຄັນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງພົນລະເມືອງ, ນິຕິບຸກຄົນ ແລະ ຍຸຕິທຳໃນສັງຄົມ. ການປັບປຸງກົດໝາຍວ່າດ້ວຍການດຳເນີນຄະດີແພ່ງສະບັບນີ້ ແມ່ນບາດກ້າວທີ່ສຳຄັນໃນການຫັນເປັນນິຕິກຳ ເພື່ອຮັບປະກັນຄວາມໂປ່ງໃສ, ຄວາມວ່ອງໄວ ແລະ ຄວາມເປັນເອກະພາບໃນການແກ້ໄຂຂໍ້ຂັດແຍ່ງທາງແພ່ງ ໃຫ້ສອດຄ່ອງກັບສະພາບການໃໝ່ຂອງປະເທດເຮົາ. ທັງນີ້ ເພື່ອໃຫ້ຜູ້ເຂົ້າຮ່ວມມີຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບເນື້ອໃນໃໝ່, ເນື້ອໃນມາດຕາປັບປຸງ ແລະ ມາດຕະການຕ່າງໆທີ່ໄດ້ກຳນົດໄວ້ໃນກົດໝາຍສະບັບປັບປຸງ, ເພື່ອສ້າງຄວາມເຂົ້າໃຈທີ່ເປັນເອກະພາບລະຫວ່າງສານປະຊາຊົນ, ອົງການໄອຍະການປະຊາຊົນສູງສຸດ, ເຈົ້າໜ້າທີ່ ແລະ ພາກສ່ວນທີ່ກ່ຽວຂ້ອງໃນທ້ອງຖິ່ນ ແລະ ເພື່ອຍົກສູງຄຸນນະພາບການແກ້ໄຂຄະດີແພ່ງໃຫ້ມີຄວາມຍຸຕິທຳ ແລະ ຮັບໃຊ້ປະຊາຊົນໄດ້ຢ່າງມີປະສິດທິພາບ. ເຊິ່ງກອງປະຊຸມໃນຄັ້ງນີ້ໄດ້ດຳເນີນເປັນເວລາ 2 ວັນ ເພື່ອໃຫ້ບັນດາຜູ້ເຂົ້າຮ່ວມໄດ້ຕັ້ງໃຈຮຽນຮູ້, ແລກປ່ຽນຄວາມຄິດເຫັນ ແລະ ບັນຫາທີ່ປະສົບໃນການປະຕິບັດຕົວຈິງ, ເພື່ອຮ່ວມກັນຊອກຫາແນວທາງແກ້ໄຂ ແລະ ສ້າງຄວາມເຂົ້າໃຈທີ່ເປັນເອກະພາບ, ປະກອບສ່ວນອັນສຳຄັນເຂົ້າໃນການນຳໃຊ້ກົດໝາຍວ່າດ້ວຍການດຳເນີນຄະດີແພ່ງສະບັບປັບປຸງຂອງປີ 2024 ໃຫ້ເກີດມີປະສິດທິຜົນສູງສຸດ, ສົ່ງເສີມການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ ແລະ ຍົກສູງຄຸນນະພາບຂອງວຽກງານຍຸຕິທຳຂອງ ສປປ ລາວ ນັ້ນເອງ. ແລະ ທັງໝົດນີ້ກໍຄືວຽກງານກອງປະຊຸມເຜີຍແຜ່ກົດໝາຍວ່າ